ສະບາຍດີກ່ອນ ສະບາຍດີກ່ອນ. ໄປໂຮງຮຽນນະບໍ່? ໄປໂຮງຮຽນບໍ່? ເບິ່ງຫາ ໂອ້ ເບິ່ງຖ່າຍຮູບກ່ອນ ງາມແທ້ ໄປໂຮງຮຽນນີ້ ເບິ່ງກ່ອນເດີ. ດຽວມານະແມ່ ດຽວເບິ່ງກ້ອງພີ້. ດຽວເບິ່ງກ້ອງ ເຮັດຕາເລືອດມາທາງອື່ນບາດນີ້. ຊິໄປໂຮງຮຽນບໍ່ນີ້? ໂດຍ ໂດຍ ໂດຍ. ຊິໄປໂຮງຮຽນແລ້ວ. ວັນຫຍັງມື້ນີ້ນະ? ວັນຫຍັງຊິໄປໂຮງຮຽນນະ? ວັນຈັນ. ຈັກແທ້ນີ້. ອ້າວ ຜູ້ນີ້ຄືບໍ່ໄປ ລູກໄປເບິດແລ້ວ ຄືບໍ່ໄປ? ຮະ? ອ້າວ ສະບາຍດີເດີເນາະ. ຄືເຈົ້າຄືບໍ່ໄປ ລູກໄປເບິດ? ມື້ນີ້ນັ້ນເຈັບຄໍ ຄືແບບ ຄືບໍ່ສຳບາຍແດ່ມື້ນີ້ ເລີຍບໍ່ໄດ້ໄປມື້ນີ້ ພີ່ນ້ອງເອີຍ. ໄອບໍ່? ໄອ ໄອ ໄອ. ກັບສະບາຍດີ ສະບາຍດີພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນ ພີ່ນ້ອງເນາະ ທັງຝັ່ງໄທຝັ່ງລາວ ຫຼືວ່າທາງຕ່າງປະເທດ ພີ່ນ້ອງເນາະ ແມ່ໆ FC ທີ່ເຂົ້າມາເບິ່ງມາຊົມຄລິບຊ່ອງຢູທູບຂອງບ່າວວຽງໄຊ ໃຈເກີນຮ້ອຍ ພີ່ນ້ອງເນາະ. V2 ພີ່ນ້ອງເນາະ ຢູ່ທາງບ້ານທາງເຮືອນ ພີ່ນ້ອງເນາະ ຢູ່ທາງເຮືອນຂອງບ່າວວຽງເນາະ ພີ່ນ້ອງເນາະ. ມື້ນີ້ກະບໍ່ໄດ້ອອກໄປຂ້າງນອກ ພີ່ນ້ອງເນາະ ຍັງບໍ່ໄດ້ອອກໄປ ດຽວຊິສົ່ງລູກໄປໂຮງຮຽນກ່ອນ ພີ່ນ້ອງເນາະ ໃຫ້ລູກໄປໂຮງຮຽນກັບເອື້ອຍເພິ່ນເນາະ ພີ່ນ້ອງເນາະ. ມື້ນີ້ກໍຄືວ່າອາກາດດີ ພີ່ນ້ອງເອີຍເນາະ ແລ້ວກໍບໍ່ຮ້ອນ ແລ້ວກໍບໍ່ໜາວ ມັນຍັງເຊົ້າຢູ່ບໍ່ ມັນສະຫງັດ ມັນບໍ່ລົມ ພີ່ນ້ອງເອີຍເນາະ ກໍເລີ່ມດີໆຂຶ້ນມາໄດ້ລະ ພີ່ນ້ອງ ທຸກສິ່ງທຸກຢ່າງເນາະ ພີ່ນ້ອງເນາະ. ສ່ວນນ້ອງບິວຕີ້ກໍໄຄແດ່ໄດ້ລະບາດນີ້ ບໍ່ງໍແງປານໃດ ກໍຕາມທຳມະຊາດເດັກນ້ອຍເນາະ ພີ່ນ້ອງເນາະ ຕາມທຳມະຊາດເດັກນ້ອຍ. ມີແຕ່ວ່າຝາກນຳ FC ເບິດສູ່ຜູ້ສູ່ຄົນ ແມ່ໃຫຍ່ພໍ່ໃຫຍ່ເນາະ ພີ່ນ້ອງເນາະ ທີ່ເຂົ້າມາເບິ່ງມາຊົມ ແລ້ວກໍຢ່າລືມກົດໄລກົດແຊໃຫ້ບ່າວວຽງແດ່ ພີ່ນ້ອງເນາະ. ເວລາບ່າວວຽງເຮັດຄລິບຢູ່ບ້ານຢູ່ເຮືອນ FC ນະບໍ່ຄ່ອຍເບິ່ງໂລດ ພີ່ນ້ອງເອີຍເນາະ ເວລາມັນບໍ່ຍາວ ເບິ່ງນາທີໜຶ່ງ 2 ນາທີແບບນີ້ນະ ພີ່ນ້ອງ ຄືວ່າມັນບໍ່ໄດ້ເງິນເລີຍ ພີ່ນ້ອງເອີຍເນາະ ບໍ່ໄດ້ເງິນເລີຍ ເວົ້າງ່າຍໆຊະ ພີ່ນ້ອງເອີຍເນາະ. ແຕ່ວ່າເຮົາກໍເຮັດໃຫ້ FC ໃຫ້ພໍ່ແມ່ພີ່ນ້ອງເບິ່ງຊົມ ຫຼືວ່າລຸ້ນໄປນຳກັນ ພີ່ນ້ອງເອີຍເນາະ ຈັ່ງໃດກໍເບິ່ງຊົມນຳກັນເນາະ. ສະບາຍດີກ່ອນ ສະບາຍດີກ່ອນ. ໄປໂຮງຮຽນນະບໍ່? ໄປໂຮງຮຽນບໍ່? ເບິ່ງຫາ ໂອ້ ເບິ່ງຖ່າຍຮູບກ່ອນ ງາມແທ້ ໄປໂຮງຮຽນນີ້ ເບິ່ງກ່ອນເດີ. ດຽວມານະແມ່ ດຽວເບິ່ງກ້ອງພີ້. ດຽວເບິ່ງກ້ອງ ເຮັດຕາເລືອດມາທາງອື່ນບາດນີ້. ຊິໄປໂຮງຮຽນບໍ່ນີ້? ໂດຍ ໂດຍ ໂດຍ. ຊິໄປໂຮງຮຽນແລ້ວ. ວັນຫຍັງມື້ນີ້ນະ? ວັນຫຍັງຊິໄປໂຮງຮຽນນະ? ວັນຈັນ. ຈັກແທ້ນີ້. ໜາວ ພີ່ນ້ອງເອີຍ ຕ້ອງໃສ່ເສື້ອກັນໜາວນຳ ຕ້ອງໃສ່ເສື້ອຊ້ອນເສື້ອຄຸມນຳ ເພາະວ່າມັນໜາວ ເຮົາຊິອັນນັ້ນບໍ່ໄດ້. ໄປ ໄປ ໂອເຄ ໄປ ບໍ່ໄດ້ໝາກສິບບໍ່? ບາຍບາຍ ຈຸບໆກ່ອນ. ໄປ ໄປ ເບິ່ງນ້ອງຈັບດີເດີ. ໄກ່ຖືກເພື່ອນແນ່. ເບິ່ງນ້ອງຈັບດີເດີ. ກ້ອຍບໍ່ໄປບໍ່? ກ້ອຍ ບໍ່ໄປບໍ່? ຈູງໄປບໍ່ໂຮງຮຽນນະ? ວັນຢຸດນະ ໄປບໍ່ ວັນຢຸດ? ໂອ້ຍ ວັນຢຸດນະ. ຍ່າງໄປ ໄປ ຍ່າງໄປ ຍ່າງໄປບໍ່? ຮະ? ຍ່າງໄປເປັນຫຍັງ? ຍ່າງໄປບໍ່ ຄືຂີ່ລົດ? ຂີ່ລົດຊິງ ລົດຊິງໃສ? ລົດຖີບໄຟຟ້ານີ້. ນີ້ແຫຼະ ລົດຖີບນີ້. ມັນກໍເປັນຄືເກົ່າ ນັອດມັນບໍ່ນັ້ນ ເກຍມັນບໍ່ເລິກ ເກຍມັນບໍ່ເລິກ. ຂຽນຈະດີເດີ ໂຮງຮຽນນະເດີ ທາງພໍ່ຖາມນະ ວິວ ຊິເອົາໝາກຫຍັງ ຊິເອົາຮ້ອງເພງບໍ່ນະ? ຮ້ອງເພງຊາດລາວນະ. ຊິເອົາໝາກຫຍັງມາຕ້ອນປ້າລຸງນະ ຮະ? ເຂີນແຂ້ວຮຽນນະ. ໂຮງຮຽນ ຫາກໍໄດ້ ຫາກໍເປັນຕົວໂກ ຫາກໍເປັນແຕ່ຕົວໂກຕົວດຽວ ແມ່ນບໍ່ວິວ? ເປັນຢູ່ແຕ່ຂຽນ ມີແຕ່ຂຽນກັບໜ້າກັບຫຼັງ. ມານະແມ່ ພາກັນເຮັດຫຍັງຫັ້ນນະ? ຈັກເວົ້າບໍ່ຊ່າງ ຮະ? ຊິເອົາໝາກຫຍັງມາຕ້ອນປ້າລຸງມື້ນີ້ ຮະ? ໄດ້ໝາກຫຍັງວິວ? ໄດ້ໝາກ ຫຍັງມາຕ້ອນປ້າລຸງ? ໄດ້ແຕ່ໝາກຫ້າຫັ້ນແຫຼະ ເອົາແຕ່ໝາກຊູນບໍ່? ໝາກຊູນ. ໃຜຊິເອົາໝາກຊູນ? ເອົາໝາກສິບເດ້ ຮະ? ຄືບໍ່ຊື້ໝາກສິບ? ຄຸນຄູບໍ່ໃຫ້ ກ້ອຍນະ ເອີຍ ກ້ອຍເກັ່ງເວາະ ໂຕບໍ່ເກັ່ງ. ໄປໂຮງຮຽນພີ່ນ້ອງເອີຍເນາະ ຕອນເຊົ້າ. ອ້າວ ຜູ້ນີ້ຄືບໍ່ໄປ ລູກໄປເບິດແລ້ວຄືບໍ່ໄປ ຮະ? ອ້າວ ສະບາຍດີເດີເນາະ. ຄືເຈົ້າຄືບໍ່ໄປ ລູກໄປເບິດ? ມື້ນີ້ນັ້ນເຈັບຄໍ ຄືແບບ ຄືບໍ່ສຳບາຍແດ່ມື້ນີ້ ເລີຍບໍ່ໄດ້ໄປມື້ນີ້ພີ່ນ້ອງເອີຍ. ໄອບໍ່? ໄອ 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 ໄອ. ເຈົ້າເມືອເອົາມາກິນແດ່ໝາກກ້ວຍ? ກິນວານນີ້ ເມືອເອົາວານນີ້ມາກິນ ໄອແລ້ວມັນແບບ ຮູ້ສຶກບໍ່ສຳບາຍແດ່ ເລີຍຢຸດມື້ນີ້ພີ່ນ້ອງເອີຍ. ຕາມມັນ ເພິ່ນເວົ້ານັ້ນວ່າ ກິນປາດໆ ມາຈ້ຳເກືອປະມານສີ່ພານ ກະປະມານສີ່ພານ ວ່າ ມັນຊິອັນ ກິນນ້ຳອຸ່ນຢູ່ນີ້ ນັ້ນ ມັນຊິເຊົາ ນ້ຳອຸ່ນນຳ. ນັ້ນແຮງເດ້ ຕື່ນແຕ່ເຊົ້າເນາະ ອັນມັນກໍໜາວແດ່ ແລ້ວເຮົາພັດໄປເຊົ້າມາຄ່ຳ. ເຈົ້າອົມໄດ້ຢາ ຢານະ ຢາຂ້ອຍຊື້ມານະ ອົມນະບໍ່? ອົມນຳຢູ່ ມັນຍັງບໍ່ຫຼາຍໆເດ້ ຍັງສອງກ້ອນບໍ່ ເພາະວ່າມື້ອື່ນເພິ່ນກະຊິຢຸດວັນຊາດເດ້ ແລ້ວກະຄັນໄປກະໄປມື້ນີ້ ມື້ອື່ນນີ້ຢຸດເລີຍ ແບບມັນ ມື້ອື່ນນີ້ຢຸດບໍ່? ມື້ອື່ນຢຸດ. ໂອ້ ສະແດງວ່າເຈົ້າຢຸດງານນີ້ສາມມື້. ສາມມື້ ສາມມື້ຊ້ອນເລີຍ. ສາມມື້ຊ້ອນ. ຈະພໍລູກຈັ່ງບໍ່ເຫງົາປານໃດແຫຼະ ສາຍາມັນຮູ້ວ່າແມ່ຊິຢຸດງານ. ເຊິ່ງວ່າ ຈະບອກບໍ່ ລູກນະ? ແມ່ນ ກະບອກຢູ່ ບອກວ່າແມ່ ມື້ນີ້ແມ່ຢູ່ເຮືອນເດີ. ອາກາດມັນໜາວພີ່ນ້ອງເອີຍເນາະ. ແມ່ນ ກະໜາວ ຢຸດງານ ເພື່ອມາຮອດບ້ານກະ 2 ທຸ່ມເຄິ່ງ 2 ທຸ່ມເຄິ່ງໄປ ອອກຈາກບ້ານກະ 2 ທຸ່ມເຄິ່ງແທ້ ລາງມື້ຄືວ່າ 3 ທຸ່ມ 4 ທຸ່ມ. ອ້າວ ຂ້ອຍຜູ້ລໍເປີດປະຕູໃຫ້ນີ້ ຄືວ່າຈົນເດິກຈັ່ງມາ. ໂອ້ ມື້ນັ້ນນັ້ນ ອາດຈະແມ່ນມື້ນັ້ນພີ່ນ້ອງເອີຍ ມື້ລົດມາປະແມ່ນ້ອງວິພີ່ນ້ອງເອີຍ ອອກມາປະໂລດ ຈົນ ໂອ້ຍ ຈົນຊິຮ້ອງຊິໄຫ້ພຸ້ນແຫຼະພີ່ນ້ອງ. ໄປເຮັດຫຍັງລົດຈັ່ງມາປະ? ເອົາເນາະ ເຮົາມັນແບບ ເຮົາເປັນພະນັກງານໃໝ່ນະພີ່ນ້ອງ ໄປມື້ທີສີ່ແລ້ວເນາະ ໄປມື້ທີສີ່ແລ້ວໄປປ້ຳລາຍມື ໄປປ້ຳລາຍມື ຄົນມັນກໍຫຼາຍແດ່ ເປັນຮ້ອຍພຸ້ນແຫຼະ ເຮົາກໍໄປຕໍ່ແຖວເຂົາເຈົ້າ ໄປຕໍ່ແຖວແລ້ວ ພໍຮອດຄິວເຮົາແລ້ວ ມັນປ້ຳຍາກ ປ້ຳຍາກ ແລ້ວກໍສະແກນໜ້າກໍຍາກອີກ ມັນເພື່ອຊິໄດ້ຫັ້ນນະ ອອກມາແລ້ວ ຍັງເຫຼືອລົດຢູ່ຄັນດຽວ ໄປຖາມເຂົາເຈົ້າແລ້ວວ່າ ລົດບ້ານໂຄກເດ້ວ່າ ເພິ່ນບອກວ່າລົດບ້ານໂຄກອອກເມືອແລ້ວ ເພິ່ນວ່າ ອ້າວ ເຮັດແນວໃດບັດນີ້ວ່າ ລາວວ່າ ແລ້ວພໍ່ໃຫຍ່ອັນລົດອັນບ້ານນູນສະຫວ່າງນະ ຂຶ້ນລົດຂ້ອຍນີ້ວ່າ ເມືອນຳຂ້ອຍແລ້ວ ຂ້ອຍຊິໂທບອກໃຫ້ເຂົາຖ້າ ຈອດຖ້າເຈົ້າວ່າ ແລ້ວກະແມ່ນ້ອງວີກໍຂຶ້ນລົດນຳເຂົາເຈົ້າມາພີ່ນ້ອງເອີຍ. ປ້າ ຍັງດີເນາະພີ່ນ້ອງເນາະ ຖືວ່າເປັນບຸນຂອງແມ່ນ້ອງວີຢູ່ພີ່ນ້ອງ ເປັນວ່າ ປ້າ ຖ້າໄປປ້າມື້ແລກນີ້ຄືຂ້ອຍບໍ່ໄປເລີຍ. ອັນນີ້ໄປໄດ້ມື້ທີສາມທີສີ່ແລ້ວບັດນີ້ ແຕ່ວ່າ ຊ່າງປະກັນແທ້ບັດນີ້ວ່າ ອັນດີແຕ່ວ່າຍັງເຫຼືອລົດອັນທ້າຍບ້ານນັ້ນພີ່ນ້ອງເອີຍ ຖ້າວ່າບໍ່ເຫຼືອລົດນະ ຄືຂ້ອຍຢ້ານຂ້ອຍໄດ້ນອນຢູ່ພຸ້ນແຫຼະເຮີ້ຍ ເພາະວ່າມື້ນັ້ນຂ້ອຍກໍບໍ່ໄດ້ຖືໂທລະສັບໄປເດ້ ມື້ນັ້ນໂທລະສັບເບິດ ໂທລະສັບເບິດແລ້ວ ເບິດແບັດແລ້ວ ຂ້ອຍບໍ່ໄດ້ຖືໄປມື້ນະ ກະຊິໄດ້ນອນອັນແຖວຫ້ອງເຊົ່າຫ້ອງຊິວນຳມັນ ຢູ່ແຖວນັ້ນແຫຼະ. ອັນນີ້ເປັນແນວໃດ ງານການແບບວ່າເຮົາໄປເຮັດຢູ່ປະເທດໄທກັບງານຢູ່ລາວເຮົານີ້ແຕກຕ່າງກັນແນວໃດທີ່ວ່າເຈົ້າໄປ? ມັນກະແຕກຕ່າງຢູ່ ເພາະວ່າແຕ່ເຮົາໄປເຮັດງານຢູ່ໄທ ເຮົາພັດບໍ່ໄດ້ເຮັດງານໂຮງງານໃຫຍ່ແບບນີ້ເນາະ ມັນບໍ່ໄດ້ເຮັດໂຮງງານໃຫຍ່ ມັນບໍ່ໄດ້ມີກົດອີ່ຫຍັງແບບນີ້ນະພີ່ນ້ອງ. ຢູ່ໄທເຮົາກໍຢູ່ແບບໂຮງງານແບບທຳມະດາກັນເອງ ງ່າຍໆ ຢູ່ແບບເອື້ອຍແບບນ້ອງເນາະ. ແມ່ນ ຢູ່ແບບເອື້ອຍແບບນ້ອງພີ່ນ້ອງ. ອັນນີ້ແບບມີກົດເນາະ ກົດຊຸມແຊວກັນ ເວົ້າຫຼິ້ນເດັກນ້ອຍ ກໍເພິ່ນກໍບໍ່ຢາກໃຫ້ເວົ້າຊຸມແຊວກັນ ແລ້ວກໍໂທລະສັບອີ່ຫຍັງເພິ່ນກໍບໍ່ໃຫ້ເອົາເຂົ້າ ເປັນສິ່ງຂອງກິນຈອບໆແຈບໆ ກໍເພິ່ນກໍບໍ່ໃຫ້ເອົາເຂົ້າ. ມັນກໍແບບກໍກົດກໍຫຼາຍຢູ່ ເລື່ອງງານກໍ ຕອນ 3 ມື້ນີ້ກໍ ເວົ້າງ່າຍໆວ່າເຮົາເຮັດງານຢູ່ໄທນີ້ ເຮົາເຮັດງານແບບງານເໝົາ ມັນເປັນງານຂອງຕົວເອງ. ແມ່ນ. ເຮັດຫຼາຍໄດ້ຫຼາຍ ເຮັດໜ້ອຍໄດ້ໜ້ອຍ ທີ່ວ່າເຮົາເຮັດຫຍິບຜ້າມາ ງ່ວງນອນຫິວນອນເດ້ ຫາສົ້ມມາກິນແດ່ ກະພາກັນຫາມາກິນເນາະນະ. ອັນນີ້ລະ ໂອ້ຍ ເຈົ້າກໍຍາກແຫຼະ ຍາກ ຍາກ. ເຮົາເຮັດຢູ່ໄທນີ້ ຄືວ່າມັນເປັນງານເໝົາແຫຼະ ເຮົາຢາກເລີກຍາມໃດກໍເລີກ ແບບວ່າເວົ້າງ່າຍໆວ່າເຮົາຢາກລຸກເຮັດຍາມໃດກໍໄດ້ ແຕ່ວ່າເຮົາຕ້ອງຮັບຜິດຊອບ ແບບວ່າງານໂຕະນີ້ໂຕະນີ້ ແມ່ນ ເພິ່ນຊິເອົາອອກແນວໃດ ເຮົາເຮັດໄດ້ ເຮົາເຮັດຫັ້ນນະ. ເຮົາເຮັດຫຍິບຜ້າມາກໍ 5-6 ປີພຸ້ນແຫຼະເນາະ 6 ປີ ແມ່ນ 7 ປີຢູ່ໄທນະ. ແຕ່ວ່າຂ້ອຍນັ້ນຍັງບໍ່ທັນໄດ້ຫຍິບເນາະ ອັນເພິ່ນໃຫ້ແບບ ຂ້ອຍກໍຍັງໄດ້ໄປເຮັດງານແທນອັນເຂົານັ້ນ 2-3 ມື້ແຫຼະ. ຂ້ອຍຫາກຳລັງນັ່ງຫຍິບນະມື້ໜຶ່ງເນາະ ອັນນັ່ງຈັກນະມື້ໜຶ່ງ ມື້ທີສອງຄົນງານເພິ່ນແບບວ່າພະແນກບໍ່ໄປ ແລ້ວກໍເອົາເຮົາໄປແທນນະ ແບບ ເວົ້າງ່າຍໆວ່າແລ້ວແຕ່ເພິ່ນຊິຈັບໄປທາງນັ້ນທາງນີ້ ແມ່ນ ແລ້ວແຕ່ເພິ່ນຊິຈັບໄປ ງານນະມັນແບບ ແບບຫຼາຍ ຫຼາຍແຮງເນາະ ໂຮງງານໃຫຍ່ ແລະ ມື້ໜຶ່ງນີ້ເພິ່ນຊິເອົາຊົ່ວໂມງໜຶ່ງຈັກໂຕຈັກໂຕ ເພິ່ນກໍຊິບອກ ມັນເປັນຂອງໄທບໍ່ ຄືຂອງຈີນ? ຊິເປັນຂອງຈີນແຫຼະ ເພາະວ່າຂ້ອຍເຫັນຄົນຈີນລົງມາຕວດງານຫຼາຍ ມີແຕ່ຄົນຈີນ. ເປັນໂຮງງານຈີນ ແມ່ນ ພີ່ນ້ອງເນາະ ບໍ່ແມ່ນໂຮງງານໄທ. ມີຄົນຫຼາຍເດ້ ມີສາມຊົນເຜົ່າພຸ້ນເດ້ ລາວສູງ ລາວເທິງ ລາວລຸ່ມ ແລ້ວກໍມີປະເທດພະມ້າແດ່ ມີປະເທດອີ່ຫຍັງອັນໜວດຫຼາຍໆນະ ອິນເດຍ. ແມ່ນ ມີຫຼາຍ ພະມ້າກໍຫຼາຍ ແລ້ວກໍອິນເດຍກໍຫຼາຍ ແລ້ວກໍຄົນລາວນີ້ກໍມີສາມຊົນເຜົ່າ. ແມ່ນ ມັນໂຫຼດ ປ້າ ເປັນຄົນຫຼາຍແຮງ ແບບເວລາເອົາອອກງານເນາະ ມັນກໍຕ້ອງຕໍ່ແຖວຍາວນະ ອັນມັນເພື່ອຊິຮອດ ຄືວ່າແລ້ວ ມັນມີສາມສີ່ຕູ້ພຸ້ນມັ້ງ ສາມສີ່ຕູ້ພຸ້ນແຫຼະ ຕູ້ສະແກນກະ ແຕ່ມັນຜັດຫຼາຍເດ້ ມັນອອກເວລາດຽວກັນເນາະ ທຳເວລາເຂົ້ານະ ມັນຊິບໍ່ປານໃດ. ມັນເປັນໂຮງງານໃຫຍ່ ເວົ້າງ່າຍໆວ່າ ແມ່ນ ໂຮງງານໃຫຍ່ ມັນ ເປັນອັນ ຄົນເປັນພັນພຸ້ນແຫຼະ ເປັນຫຼາຍ ຄົນທີ່ວ່າເພິ່ນເອົາໄປເຮັດນີ້ກໍມັນກໍຫຼາຍພີ່ນ້ອງເນາະ ມັນຫຼາຍ ມັນຫຼາຍ ສ່ວນຫຼາຍຊິມີແຕ່ພວກເດັກນ້ອຍໄວລຸ້ນເນາະ. ແມ່ນ ເດັກນ້ອຍໄວລຸ້ນ ນຳລົດໄປນັ້ນ ບໍ່ແມ່ນຂ້ອຍເປັນຈັກເຖົ້າກວ່າໝູ່ ຍອມແລ້ວ ຍອມເດັກນ້ອຍແລ້ວພີ່ນ້ອງເອີຍ ນ້ອຍຫຼາຍເນາະ ບໍ່ໄດ້ແລ້ວ. ແຕ່ວ່າເວົ້າພື້ນວ່າ ຄ່າແຮງຄ່າຫຍັງກະໄລ່ໆແລ້ວກະວັນລະ 100 ເນາະ ວັນລະ 100 ແລ້ວບັດນີ້ ບັດນີ້ຄ່າລົດຄ່າຫຍັງເຮົາໄປແບບນີ້ໄດ້ ຫັກຈາກເຮົາເອງ ຫັກຈາກຄົນຂີ່ອີກ ຫັກຈາກຄົນຂີ່ ເອົາ ມັນຊິເຫຼືອຫຍັງບັດນີ້ເຮົາ ກະຈັ່ງວ່າແລ້ວ ອັນເຂົາອັນໃດລະ ລ້ານໜຶ່ງນະ ເຂົາຊິຫັກຈາກເຮົາແສນໜຶ່ງນະ ມັນຈັກເປີເຊັນແລ້ວບໍ່ຮູ້ນີ້ ເອີ້ນວ່າຈັກເປີເຊັນກໍບໍ່ຮູ້ ລ້ານໜຶ່ງເລີຍ ເຂົາຊິຫັກເອົານຳເຮົານັ້ນແສນໜຶ່ງ ນ້ອງເອີຍ ຊິເຫຼືອຫຍັງແຫຼະ ໄດ້ເຫຼືອຫຍັງເລີຍເນາະ. ເຂົ້າກໍເອົາໄປແຕ່ເຮືອນເດ້ພີ່ນ້ອງ ເຂົ້າກໍຖືໄປກິນເອງອີກ ຖືໄປກິນເອງອີກ. ໂອ້ ຕາຍ ເມື່ອຍນຳເດ້ເນາະ ເຮັດຈັ່ງໃດ ມາລ້ຽງລູກກວດບ້ານກວດເຮືອນ ຢູ່ເຮືອນພີ້ ຊັກເສື້ອຜົງເສື້ອຜ້າໃຫ້ ເພາະວ່າລູກຜົວໄປຖ່າຍຄລິບມັນຍັງສະດວກສະບາຍຫົວໃຈ ເຈົ້າວ່າໄຄກວ່າບໍ່ຈັກ? ຈັ່ງວ່າກະຢາກເຮັດເນາະ ຢາກໄປກະ ຄືວ່າ ສຳລັບເຮົາພໍເຮັດໄດ້ ເຮົາກະຢາກເຮັດນະ ແຕ່ວ່າງານກະເຮັດໄດ້ບໍ່ ກະທຳມະດາຢູ່ ແຕ່ວ່າຟັງໄປເລື້ອຍໆ. ຟັງເບິ່ງກ່ອນ. FC ຫຼາຍໆທ່ານເພິ່ນກໍຄອມເມັນກັນເຂົ້າມາຫຼາຍຢູ່ ທີ່ບ່າວວຽງເວົ້າວ່າຈະເປີດຮ້ານຂາຍຂອງຊຳເນາະ ພຽງເນາະ ຢູ່ໜ້າບ້ານໜ້າເຮືອນ ຄືພວກເມຍຢູທູບເບີຫຼາຍໆທ່ານ ທີ່ວ່າເພິ່ນພາກັນເປີດຮ້ານຂາຍຂອງນຳໜ້າບ້ານ. ບັດນີ້ແຫຼະ ຄືວ່າເຮົານີ້ ງົບປະມານນີ້ມັນຍັງຂາດຫຼາຍ ເພາະວ່າການທີ່ຈະເປີດຮ້ານນີ້ມັນກໍຕ້ອງມີແອ້ມເບິດເນາະ ສາຍປະຕູເລື່ອນນີ້ມັນກໍຊິມີຢູ່ສີ່ໃບ ພີ່ນ້ອງເອີຍເນາະ ສາມໃບ ສີ່ໃບ ມັນກໍຕົກຢູ່ 4-5 ໝື່ນ ພີ່ນ້ອງເນາະ ສະເພາະແອ້ມຮ້ານນະຊື່ນະ 4-5 ໝື່ນບາດ. ແລ້ວບາດນີ້ເພື່ອຊິ ຊື້ເຄື່ອງເຂົ້າ ຊື້ເຄື່ອງເຂົ້າຮ້ານ ບາດນີ້ຕູ້ແຊ່ກໍຍັງ ບ່າວວຽງຊື້ໄປໃຫ້ລູກຊ່າງແກ້ວຕອນນັ້ນກໍຍັງ 15,000 ແລ້ວເນາະ ກວ່າ ຕູ້ອີ່ຫຍັງ ຕູ້ແຂງອະ ບັດນີ້ຕູ້ອັດແຂງ ຕູ້ນ້ຳຂອກນ້ຳແຂງ ບັດສິ່ງບາງຂອງບາງຂອງບໍ່ຕ່ຳກວ່າແສນປາຍນະພີ່ນ້ອງ ຈັ່ງເປີດໄດ້. ແມ່ນ ມີແສນກວ່າບາດຈັ່ງເປີດຮ້ານຄ້າໄດ້. ບໍ່ແມ່ນແສນເງິນລາວເດ້ ບໍ່ແມ່ນແສນເງິນກີບເດ້ ຖ້າເຮົາເປີດ ແສນເງິນບາດຈັ່ງເປີດໄດ້ ຖ້າເຮົາເປີດຮ້ານກະ ເຮົາກໍຕ້ອງໄດ້ເສຍພາສີບໍ່? ແມ່ນແດ່ເນາະ ເສຍພາສີຢູ່ໃນບ້ານອີກ. ແມ່ນໆ ກໍເສຍກໍເລັກໆນ້ອຍໆ ແຕ່ຮ້ານເຮົາບໍ່ໃຫຍ່ນະ ມັນກໍ ບໍ່ ເພິ່ນເກັບສ່ຳກັນເບິດ. ບໍ່ ສ່ຳກັນເບິດ ຮ້ານນ້ອຍຮ້ານໃຫຍ່ກໍເກັບສ່ຳກັນເບິດ. ເພິ່ນເວົ້າບໍ່? ຂໍແຕ່ເປີດເປັນຮ້ານ. ອໍ ຂໍແຕ່ເຈົ້າເປັນຮ້ານຄ້າ ປະມານ ເພິ່ນເກັບເລີຍ. ເທົ່າໃດ 2-3 ແສນບໍ່? ກະພຸ້ນແຫຼະ ມັນກໍຂຶ້ນຢູ່ກັບອັນນັ້ນຄືກັນວ່າ ເຮົາເຄີຍ ແຕ່ກ່ອນເຮົາເຄີຍຂາຍເຄື່ອງກະ ເຮົາເຄີຍຂາຍຢູ່ ຂະໜາດຂາຍຢູ່ຕະຫຼາດເຊໂນ ກະພວກອັນ ເຮົາຈົນມີໃບອັນນັ້ນ ບໍ່ແມ່ນບໍ່? ມັນກໍຂຶ້ນຢູ່ກັບເຄື່ອງຂອງຄືກັນ. ກໍປະມານ 2-3 ແສນ. ແມ່ນ ແຕ່ກ່ອນນັ້ນກໍເຄີຍຂາຍພີ່ນ້ອງເນາະ ຂາຍເຄື່ອງຕະຫຼາດນອກຕະຫຼາດນັດນະ. ແມ່ນ ບັດນີ້ແຫຼະ ກໍເຮົາຊິຢ່ານີ້ ກໍເຮົາຊິຢ່າຂາຍໃນຕອນນັ້ນນະ ເຮົາຍັງບໍ່ໄດ້ເຮືອນໄດ້ຫຍັງພີ່ນ້ອງເນາະ ເຮົາຍັງບໍ່ໄດ້ເຮືອນ ເຮືອນຊານກໍຍັງບໍ່ມີຢູ່ ຍັງຢູ່ນຳເຮືອນພໍ່ເຮືອນແມ່ຢູ່ ກໍເລີຍຕັດສິນໃຈ ໃຈຮ້ອນ ໃຈຮ້ອນ ແລ້ວກໍ ຖ້າໄປຫາແບບນັ້ນມັນໄດ້ໄວເນາະ. ແມ່ນ ອັນນີ້ ໃຈຮ້ອນ ແລ້ວກໍ ເງິນ ເພິ່ນຊິຖາມໝູ່ມາຊື້ ຢາກໄດ້ເຮືອນພີ່ນ້ອງເອີຍເນາະ ອອກມາຈາກພໍ່ຈາກແມ່ແລ້ວກໍຢາກໄດ້ເຮືອນ ແລ້ວກໍຕ້ອງຕັດສິນໃຈເລີກຂາຍເຄື່ອງໃນຕອນນັ້ນ ເລີກຂາຍເຄື່ອງ ແລ້ວກໍລົງໄປເຮັດງານຢູ່ຝັ່ງໄທປະມານ 4 ປີ ຈັ່ງໄດ້ເຮືອນຫຼັງນີ້. ກໍຈະວ່າເຖິງແບບວ່າເຮົາບໍ່ໄດ້ ເຮົາເຮັດໄປເລື້ອຍໆນັ້ນ ກໍທຳມະດາເນາະ ເພາະວ່າ ແມ່ນ ມັນ ການຂາຍເຄື່ອງມັນພັດ ມັນບໍ່ໄດ້ເງິນກ້ອນນະ ມັນຊິໝູນໄປໝູນມາ ເປັນເງິນ ແຕ່ວ່າເຮົາຢູ່ລ້ຽງຄອບຄົວເຮົາໄດ້. ແມ່ນ ເຮົາຢູ່ ອັນນີ້ຂາຍໄດ້ ອັນນີ້ຂາຍບໍ່ໄດ້ ເຮົາກໍຕ້ອງເອົາເງິນຕົວຂາຍໄດ້ນະໄປຊື້ຕົວນັ້ນເຂົ້າມາອີກ ມັນກໍເລີຍແບບບໍ່ໄດ້ເງິນກ້ອນຫັ້ນນະ. ກໍເຄີຍຄ້າເຄີຍຂາຍຢູ່ພີ່ນ້ອງເນາະ ໃນການຂາຍເຄື່ອງຂາຍຂອງນີ້ກໍເຄີຍເຮັດມາກ່ອນ ແຕ່ວ່າໃນຈຸດທີ່ຕອນທີ່ເຮົາເຮັດບັດ ເຮົາຍັງບໍ່ມີບ່ອນຢູ່ອາໄສ ເຮົາຍັງບໍ່ມີເຮືອນມີຊານເປັນຂອງຕົວເອງໃດ ມັນກໍເລີຍຢາກມີເປັນຂອງຕົວເອງ ກໍເລີຍຕັດສິນໃຈຢ່າໃນຕອນນັ້ນ ແລ້ວກໍໄດ້ໄປທຳງານຢູ່ຝັ່ງໄທ ຈັ່ງໄດ້ເຮືອນໄດ້ຊານ ປະລູກໄປຕັ້ງແຕ່ລູກ 4-5 ເດືອນເນາະ. ແມ່ນ ຈົນລູກບໍ່ມາຢູ່ນຳແລ້ວພີ່ນ້ອງ ລູກຈົນຜູ້ກົກນະ ຈົນເມືອຢູ່ນຳຍ່າ ບໍ່ວຽງໄປປະມານ 4 ປີ ປະມານ 4 ປີຈັ່ງໄດ້ເຮືອນຫຼັງນີ້. 4 ປີກໍໄດ້ແຄ່ມຸງກັບກໍ່ກັບສາບເທົ່ານັ້ນ. ແມ່ນ ປະຕູນີ້ເຮົາກໍຫາໃໝ່ເນາະ ຕອກປະຕູນີ້ຫາເຂົ້າໃໝ່ນຳຫຼັງ ຫາເຂົ້າໃໝ່ ຫາເຂົ້ານຳຫຼັງ ເບື້ອງອີ່ຫຍັງນີ້ກໍຫານຳຫຼັງເບິດ ກະເທີບມັນກໍຫານຳຫຼັງ ມີແຕ່ເຮືອນຫຼັງໂຕນີ້ ບ່ອນເຮົານອນນີ້ຊື່ ມີແຄ່ໄດ້ມຸງກັບກໍ່ສາບເທົ່ານັ້ນ. ແມ່ນ ເຮົາກໍພາກັນຂຶ້ນມາຢູ່ເລີຍ ເຮົາຂຶ້ນມາຢູ່ຄັກ ເພິ່ນກໍ່ແລ້ວແຕ່ອັນເບື້ອງດຽວພີ່ນ້ອງເອີຍ ອີກເບື້ອງນີ້ຍັງບໍ່ທັນໄດ້ອັນແລ້ວຊ້ຳ. ແມ່ນໆ ພາກັນຂຶ້ນມານອນກ່ອນເລີຍ ເພາະວ່າຢາກຢູ່ ຢາກຢູ່ແບບເອົາມື້ເອົາວັນມັນຫັ້ນນະ ເຮັດໃຫ້ມັນອັນ ເອົາມື້ເອົາປີມັນ ມື້ຈົບມື້ງາມຫັ້ນແຫຼະພີ່ນ້ອງເນາະ. ມີແຕ່ວ່າຄ່ອຍເຮັດຄ່ອຍສ້າງໄປຫັ້ນແຫຼະພີ່ນ້ອງ. ດຽວນີ້ກໍຍັງ ໂອ້ ຄຳວ່າຊິເຮັດໃຫ້ມັນແລ້ວສົມບູນນີ້ກໍຍັງຫຼາຍ ມີແຕ່ວ່າຫາເງິນ ຄຳວ່າໄດ້ເງິນໄດ້ທຶນໄດ້ຮອນມາກໍຄືວ່າວຽງເວົ້າຫັ້ນແຫຼະ ຄຳວ່າມີຮ້ານເນາະ ປິດອັນຄັກແນ່ແລ້ວກໍເຮົາຂາຍເຄື່ອງຂາຍຂອງ ຫຼືວ່າຢາກຂາຍພວກເສື້ອຜ້າກໍໄດ້ນະ ເພາະວ່າເຮືອນເຮົາມັນກໍໃກ້ວັດ ມັນກໍເປັນທຳເລກໍດີແດ່ ມື້ວັນສິນວັນພະ ແມ່ນ ມັນກໍຄົນລົງມາຕັກບາດຢາດນ້ຳ ມັນກໍເຂົາອາດຈະມອງເຫັນເນາະ ພຽງເນາະ. ແລ້ວກໍອຸປະກອນ ຫຼືວ່າເຄື່ອງເປັນຫຸ່ນ ເປັນຫຸ່ນເສື້ອຜ້າ ແມ່ນຫຍັງ ແຕ່ກີ້ເຮົາກໍມີ ຍັງມີ ໄມ້ ແມ່ນໜູກັດມາແລ້ວຈັກ ໄມ້ແກ່ນຈອກແກ່ນເສື້ອນີ້ກໍຍັງມີຫຼາຍຢູ່ພີ່ນ້ອງເນາະ ອຸປະກອນນະ ແຕ່ກໍບໍ່ຮູ້ວ່າມັນຍັງຊິໃຊ້ໄດ້ຫຼືບໍ່ໄດ້ ມັນຫຼາຍປີແຮງແລ້ວ ຕັ້ງແຕ່ຍັງອັນ ໄປ 8 ປີ 8 ປີ 9 ປີໄດ້ເນາະ ປະມານນີ້ ຕັ້ງແຕ່ລູກຄົນ ປີ 2014 ເຮົາຂາຍ ຕັ້ງແຕ່ລູກອັນຄົນກົກຍັງບໍ່ທັນໄດ້ເກີດ ປີ 2014 ມັນກໍຕົກຢູ່ປີນີ້ 2025 ຫຼາຍປີແຕ່ດູ 10 ກວ່າປີເດ້ 8 9 ປີ 9 ປີ ເອົາລູກເຮົາໄດ້ 10 ປີ ເຮົາ 10 ປີ ເອົາລູກເຮົາຂາຍຍັງນ້ອຍເນາະ ລູກເຮົາທັນໄດ້ໄລ່ບໍ່? ຍັງ ໂອ້ ນາງວິຍັງບໍ່ທັນໄດ້ເກີດ 9 ປີ 9 ປີ 10 ປີ 10 ປີແລ້ວ 9 ປີ 10 ປີ ພີ່ນ້ອງເອີຍເນາະ ຖືວ່າຜ່ານປະສົບການນັ້ນມາ ແມ່ນ ມີແຕ່ວ່າເລື່ອງຊິເຮັດຫຼືບໍ່ເຮັດ ກໍມີແຕ່ວ່າເອົາກຳລັງໃຈຈາກ FC ນີ້ແຫຼະ ຊ່ວຍເບິ່ງຄລິບເບິ່ງຫຍັງນະ ໃຫ້ບ່າວວຽງນີ້ມີລາຍໄດ້ເນາະ ມາຈຸນເຈືອຄອບຄົວໄດ້ ສະສົມໜ້ອຍໄປເລື້ອຍໆເນາະ ແມ່ນ ເພື່ອຊິໄດ້ອັນສານຝັນ ຫຼືວ່າໃນຄວາມຄິດຄວາມຝັນໃນອະນາຄົດ ກໍຢາກມີຮ້ານຄ້າອັນນີ້ແຫຼະພີ່ນ້ອງເນາະ ຢູ່ເຮືອນ ແລ້ວກໍເຮົາກໍຊິບໍ່ໄດ້ໄປໃສເນາະພີ່ນ້ອງ ບໍ່ໄດ້ຈາກລູກໄປ ຄືເມຍກໍຕ້ອງໄດ້ເບິ່ງຮ້ານຄ້າ ແລ້ວເຮົາໄປຖ່າຍຄລິບເນາະ ໃນຄວາມຄິດຂອງເຮົາໄປຖ່າຍຄລິບ ສົມມຸດວ່າມີທາງຜູ້ຫຼັກຜູ້ໃຫຍ່ໃຫ້ເປັນສະພານບອກສະພານບຸນ ເຮົາກໍສາມາດຊື້ຂອງຊ່ວຍລູກຊ່ວຍເມຍເຮົາໄດ້ ຊື້ຂອງນຳເຮືອນໄປໄດ້ເນາະພີ່ນ້ອງເນາະ ກໍຄືເວົ້າຫັ້ນແຫຼະພີ່ນ້ອງເອີຍ ມີແຕ່ວ່າເຫັນໝູ່ເຮັດກໍຢາກເຮັດ ກໍໝູ່ໆທີມງານກໍມີແຕ່ພາກັນເຮັດແບບນີ້ ເພື່ອໃຫ້ລູກເມຍຢູ່ບ້ານ ຢູ່ເດ້ເນາະ ແມ່ນ ເຫັນໝູ່ເຮັດກະ ເຖິງເຮົາບໍ່ໄດ້ປະສົບຄວາມສຳເລັດຄືໝູ່ ກະຂໍແຕ່ເຮົາໄດ້ເຮັດຄືໝູ່ຫັ້ນນະ ໃຫ້ເຮົາກະເນາະ ເຖິງມັນຍັງບໍ່ປະສົບຄວາມສຳເລັດ ແຕ່ເຮົາກະເຮັດແນວໃດຊະ ເຮົາກະໄດ້ລົງມືເຮັດໄປແລ້ວ ເຮົາກະຕ້ອງເຮັດໄປເລື້ອຍໆນະ ຈົນຊິໄດ້ຮູ້ວ່າມັນຊິເປັນແນວໃດ ກະຍັງໄຄກວ່າເຮົາແບບວ່າ ອຸ້ຍ ຢ້ານ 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 ມີແຕ່ຢ້ານນະ ຢ້ານບໍ່ເຮັດນະ ມັນບໍ່ໄດ້ເນາະ ມີແຕ່ຢ້ານກັບຢ້ານ ແລ້ວມັນບໍ່ໄດ້ ເຮົາກະໄດ້ບໍ່ໄດ້ ເຮົາກະຕ້ອງແບບລົງມືເຮັດ ຢາກຢູ່ແມ່ນ້ອງວິ ຢາກລອງ ຢາກເຮັດເບິ່ງ ຢາກເຮັດເບິ່ງ ແມ່ນພີ່ນ້ອງ ກະຊິພະຍາຍາມແບບໄປເລື້ອຍໆແຫຼະ. ຄຳວ່າເຈົ້າເປີດຮ້ານຂາຍອັນເຄື່ອງຂອງຊຳນຳນີ້ ເຈົ້າຊິເຮັດນາຢູ່ບໍ່? ເອົ້າ ກະເຮັດ ຂ້ອຍກະໃຫ້ນ້ອງວິເຝົ້າ ໃຫ້ລູກເຝົ້າເນາະ ແມ່ນ ເພາະວ່າເຮົາກະ ນາເຮົາກະໃກ້ບ້ານເນາະ ເຮົາກະແລ່ນໄປແລ່ນມາ ບໍ່ໄກເນາະ ບໍ່ໄກ ກະຊິຂາຍ ໂອເຄພີ່ນ້ອງ ກໍວ່າຊິປະມານນີ້ແຫຼະ ຄລິບນີ້ກະສົ່ງລູກໄປໂຮງຮຽນ ແຕ່ວ່າເພິ່ນຢູ່ເຮືອນກໍໄດ້ຕາມໄຖ່ກັນເລັກນ້ອຍໃຫ້ FC ເບິ່ງເນາະພີ່ນ້ອງ ຄືບໍ່ໄປຕິ ຄືບໍ່ໄປຫັ້ນນະ ຕື່ນມາແລ້ວເຫັນບໍ່ ເພາະວ່າຕື່ນມາແລ້ວເຫັນ ປົກກະຕິຕື່ນມາແລ້ວຊິບໍ່ເຫັນແດ່ນີ້ນະ ອອກມາຢູ່ໜຶ້ງ ຕື່ນມາ ເພາະວ່າເພິ່ນໄປແຕ່ເຊົ້າ ແມ່ນ ຕື່ນມາແລ້ວເຮົາບໍ່ເຫັນ ກໍເລີຍມື້ນີ້ກໍເລີຍທັກທາຍສະບາຍດີ FC ປ້າລຸງເນາະ ນຳກັນພີ່ນ້ອງເອີຍເນາະ. ສຳລັບຄລິບນີ້ກໍບໍ່ມີຫຍັງຫຼາຍ ຖ້າວ່າຜິດພາດກໍຕ້ອງກາບຂໍໂທດຂໍອະໄພຫຼາຍໆເນາະ. ສະບາຍດີປ້າລຸງເພິ່ນແດ່ ສະບາຍດີນະ ໂດຍ ທຸກຄົນ ພີ່ນ້ອງເອີຍ.